ໝັ້ນໃຈຫຼາຍໆເດີ. ຍິ້ມໄປເລີຍ ອະ ໜ້າຮັກ ໜ້າຮັກ. ອັນນີ້ດີ. ສະບາຍດີຄະນະກຳມະການ, ນ້ອງເອງມີຊື່ວ່າ ດີດີ ລັດຖະພົນ ສິລິຈັນໂທ. ປັດຈຸບັນນ້ອງອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລເຕັກນິກວິຊາຊີບການລົດໄຟ. ຊຶ່ງນ້ອງມາປະກວດເວທີນີ້ກໍຍ້ອນວ່າມີຄວາມໃຝ່ຝັນ, ຢາກເປັນຕົວແບບ, ຢາກເປັນຕົວຢ່າງທີ່ດີໃຫ້ແກ່ລຸ້ນນ້ອງ ແລະກະລຸ້ນຫຼັງທີ່ກຳລັງຈະ ລຸ້ນນ້ອງລຸ້ນຫຼັງທີ່ເຂົາເຈົ້າບໍ່ກ້າທີ່ຈະສະແດງອອກ ແລະກະບໍ່ກ້າທີ່ຈະເວົ້າ, ບໍ່ກ້າທີ່ຈະມາໃນເວທີອັນຍິ່ງໃຫຍ່ແຫ່ງນີ້. ນ້ອງເອງກະມີຄວາມສາມາດໃນທາງດ້ານດົນຕີ, ເຊິ່ງນ້ອງເອງກະເປັນນັກຮ້ອງ ແລະກະເປັນນັກດົນຕີສັງກັດຢູ່ທີ່ວົງອໍເກສຕາໄວໜຸ່ມລາວ, ເຊິ່ງເປັນວົງທຳອິດຂອງປະເທດລາວເລີຍ. ລະນ້ອງເອງຍັງມັກຊ່ວຍເຫຼືອຄົນ ແລະກະປັດຈຸບັນສັງກັດຢູ່ໜ່ວຍກູ້ໄພແຫ່ງໜຶ່ງຢູ່ນະຄອນຫຼວງວຽງຈັນ. ລະຈຸດດີຂອງນ້ອງກໍຄືນ້ອງເອງເປັນຄົນມັກຍິ້ມ ມັກຫົວ ແລະກະມັກສ້າງແຮງບວກໃຫ້ແກ່ຄົນອື່ນ ຄົນອ້ອມຂ້າງ ໃຫ້ຄົນອື່ນຫັ້ນມີຄວາມຮູ້ວ່າເຮົາກະສາມາດທີ່ຈະອາລົມດີ ແລະກະເວົ້າກັບຄົນອື່ນໄດ້ແບບບໍ່ຕ້ອງອັນນັ້ນລະ. ນ້ອງເອງກະເປັນຄົນມັກຫຼິ້ນກິລາຄົນໜຶ່ງເນາະ ແລະກະເປັນນັກກິລາບານຕີຂອງໂຮງຮຽນໜຶ່ງໃນນະຄອນຫຼວງ, ເຊິ່ງເປັນນັກກິລາທີ່ຖືວ່າເດັ່ນຄົນໜຶ່ງເລີຍແຫຼະເນາະ. ກະເວົ້າລົງຕົວເອງໜ້ອຍໜຶ່ງ. ນ້ອງເອງກະມີຄວາມຕັ້ງໃຈ, ຄວາມກ້າທີ່ຈະມາເວທີນີ້ ກະຍ້ອນວ່າເຫັນອ້າຍໆທີ່ເຄີຍມາເວທີນີ້ ເຂົາເຈົ້າກ້າສະແດງອອກ ເລີຍນ້ອງກະເລີຍຢາກມາສະແດງອອກໃນສັກກະຍະພາບຂອງນ້ອງທີ່ມີ ແລະກະຢາກໃຫ້ທາງກຳມະການທຸກໆຄົນໄດ້ຮູ້ວ່ານ້ອງເອງກະເກັ່ງ ແລະກະມີຄວາມສາມາດລະດັບໜຶ່ງ. ໂດຍ. ໄດ້ຍິນນ້ອງວ່າມີການສ້າງພະລັງບວກໃຫ້ຄົນອ້ອມຂ້າງເນາະ, ນ້ອງໃຊ້ວິທີໃດໃນການສ້າງພະລັງບວກໃຫ້ກັບເຂົາເຈົ້າ? ການສ້າງພະລັງບວກໃຫ້ກັບເຂົາເຈົ້າກໍຄື ນ້ອງເອງເປັນຄົນມັກລົມ ມັກເວົ້າ ມັກຫົວເນາະ. ນ້ອງກໍຈະມັກຢອດມຸກໄປໜ້ອຍໜຶ່ງໃຫ້ເຂົາເຈົ້າຫົວ ໃຫ້ເຂົາເຈົ້າອາລົມດີໃນເວລາທີ່ເຂົາເຈົ້າອາລົມຮ້າຍ ຫຼືວ່າຄຽດໃນເລື່ອງຕ່າງໆມາ. ຕໍ່ກັນກັບອ້າຍຍົມເລີຍ. ຖ້າຫາກວ່າກຳມະການຈະເລືອກເອົາພຽງໜຶ່ງຄົນ ລະຫວ່າງດີໂດກັບດີດີ ນ້ອງຊິໃຫ້ໃຜເຂົ້າຮອບ ຍ້ອນຫຍັງ? ກໍຕ້ອງເປັນນ້ອງແຫຼະເນາະ, ນ້ອງເກັ່ງກ່ອນ. ທັງອ້າຍນ້ອງກໍເກັ່ງ ນ້ອງກໍເກັ່ງ, ແຕ່ວ່າອ້າຍນ້ອງກໍມີຄວາມເກັ່ງລະດັບໜຶ່ງ ແຕ່ວ່າບໍ່ເກັ່ງເທົ່ານ້ອງດອກ. ໂດຍ. ສອງອ້າຍນ້ອງແມ່ນແລ້ວ. ເຮົາມີມິສເຕີຢູນິເວີສທີ່ເປັນນັກດົນຕີອໍເຄສຕຣາແລ້ວບໍ່? ຍັງ ຍັງ ຍັງ. ອັນ ຢາກຖາມນ້ອງວ່ານ້ອງຢາກເປັນມິສເຕີຢູນິເວີສແບບໃດເນາະ? ເພາະວ່ານ້ອງເຮັດມາຫຼາຍຢ່າງຫັ້ນນະ. ຄືໃນມຸມມອງຂອງນ້ອງ ມິສເຕີຢູນິເວີສຄວນເປັນແບບໃດ? ມິສເຕີຢູນິເວີສໃນແບບຂອງນ້ອງກໍຄືການທີ່ນ້ອງເອງເປັນແບບຢ່າງທີ່ດີໃຫ້ແກ່ຄົນລຸ້ນທີ່ກຳລັງຈະຂຶ້ນມາໃໝ່ ແລ້ວກະເປັນຕົວຢ່າງທີ່ດີແບບໃຫ້ທຸກຄົນກ້າສະແດງອອກ, ກ້າເວົ້າ ແລ້ວກະກ້າທີ່ຈະເຮັດໃນສິ່ງທີ່ຕົວເອງບໍ່ກ້າເຮັດ. ຈາກມິນນີ້ຕໍ່ເລີຍ ຄະນະກຳມະການ. ມິສເຕີຢູນິເວີສໃນອຸດົມຄະຕິຂອງນ້ອງເປັນແບບໃດ? ມິສເຕີຢູນິເວີສໃນອຸດົມຄະຕິຂອງນ້ອງກໍຄືເປັນລາຍການໜຶ່ງທີ່ໃຫຍ່ ແລ້ວກະລະດັບປະເທດເລີຍ, ເຊິ່ງນ້ອງເອງກະມີຄວາມໃຝ່ຝັນທີ່ຈະມາດົນແລ້ວ, ແຕ່ວ່າຕອນນັ້ນອາຍຸຍັງບໍ່ທັນຮອດ, ແຕ່ພໍອາຍຸຮອດແລ້ວ ນ້ອງກະຢາກມາເພື່ອໄຂວ່ຄວ້າ ໂອເຄ ແລ້ວກະ ໝົດເວລາພໍດີ. ເຂົ້າໃຈ. ໂດຍ ຄີເວີດຂອງນ້ອງແມ່ນ ວ້າວ ເໝາະກັບນ້ອງເລີຍ. ສິລະປະ ແລະ ແຟຊັ່ນ Art and Fashion 30 ວິນາທີ ຈັບເວລາ. ສິລະປະ ແລະ ແຟຊັ່ນໃນຕົວນ້ອງກໍຄື ນ້ອງເປັນຄົນມັກຫຼິ້ນດົນຕີຢູ່ແລ້ວ ແລ້ວກະເປັນຄົນມັກຮ້ອງເພງ ແລ້ວກະມັກຂຶ້ນເວທີເປັນແບບຫຼັກໆຢູ່ແລ້ວ. ນ້ອງກະມັກຮ້ອງເພງຢູ່ນຳໂຮງຮຽນ ແລ້ວກະຮັບຈ້າງຮ້ອງເພງນຳ ແລະ ນ້ອງກະ ແຟຊັ່ນຂອງນ້ອງ ນ້ອງກະມັກແຕ່ງກາຍແບບສະບາຍ ແຕ່ສຸພາບລຽບຮ້ອຍ ເຊິ່ງການທີ່ເຮົາແຕ່ງໂຕ ມັນກະບົ່ງບອກເຖິງໂຕເຮົານຳວ່າ ເຮົາເອງກະມີຄວາມສຸພາບ ມີຄວາມສຸຂຸມ ແລະກະມີຄວາມເປັນຜູ້ໃຫຍ່ໃນລະດັບໜຶ່ງ. ໂດຍ ໝົດເວລາເນາະ. MRUL 36. ໄດ້ແກ່ MRUL 36 ດີດີ ລັດຖະພົນ ສິລິຈັນໂທ ເປັນຕົວແທນນຳສະເໜີແຂວງອຸດົມໄຊ ແລະ ຂໍສຽງຕົບມືດັງໆໃຫ້ກັບໜຸ່ມໆທາງດ້ານຫຼັງຂອງໄອຕ້າ. ພວກເຈົ້າເກັ່ງຫຼາຍ. ມື້ນີ້ຫວັງວ່າຈະເປັນຄວາມຊົງຈຳທີ່ດີຂອງພວກເຈົ້າ ແລະ ກັບໄປຖອດຖອນບົດຮຽນກັບຕົວເອງ ແລະ